ໂອ້ ງົວເຂົາເຈົ້າງາມ ງົວງາມແຮງ. ຍັງໂສດບໍ່? ຍັງໂສດບໍ່ ຫຼືວ່າ ໂອ້ ນ້ອງເພິ່ນໄດ້ຕັ້ງເນັດຕັ້ງລາຍເດືອນເລີຍ ໄດ້ເບິ່ງຕິກຕັອກເບິ່ງຫຍັງເນາະ. ມາຕາເອກະຢາບໍ່ ມາຕາເບິ່ງ. ພໍ່ເຖົ້າເພິ່ນມາແຕ່ໄຮ່ແຕ່ສວນນັ້ນແຫຼະ ຫຼັກໆກໍຄືມາແຕ່ນາທຸກຄົນເອີຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນບ່າຍໆ ທຸກຄົນເອີຍ ໃກ້ຊິຮອດຕອນແລງແລ້ວທຸກຄົນ. ຕອນນີ້ກະ 13 ໂມງກັບ 27 ນາທີທຸກຄົນເອີຍນະ. ຕອນນີ້ອ້າຍເຄມາຢູ່ທີ່ໝູ່ບ້ານນະ ໝູ່ບ້ານລະອໍນີ້ແຫຼະທຸກຄົນເອີຍ. ມາ ມັນເປັນໝູ່ບ້ານຕິດໆກັບບ້ານອ້າຍເຄນະທຸກຄົນ. ຕອນນີ້ອ້າຍເຄຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດໃນໝູ່ບ້ານເລີຍໄດ໋ ຕອນນີ້ນະທຸກຄົນເອີຍ. ຕອນນີ້ມານັ່ງຢູ່ໃນອູ່ໃນເປບ່ອນເຂົາເຈົ້າທີ່ມັດໄວ້ຢູ່ຕາລາງເຮືອນນະ. ເຮົາກໍຈະມານອນພັກຜ່ອນຢູ່ນີ້ທຸກຄົນເອີຍ. ມື້ນີ້ກໍອາດຈະງຽບໆໄດ໋ທຸກຄົນ ມັນບໍ່ຄ່ອຍຈະມີຄົນຊົນລະວົນຍ່າງໄປຍ່າງມາແຖວນີ້ ບໍ່ຄ່ອຍຈະເຫັນນະ. ສ່ວນເຂົາເຈົ້າເຕະກະຕໍ້ ເຂົາເຈົ້າຈະບໍ່ໄດ້ເຕະຢູ່ບ່ອນນີ້ ເຂົາເຈົ້າຍ້າຍໄປເຕະຢູ່ບ່ອນອື່ນຢູ່ພຸ້ນທຸກຄົນເອີຍ. ດຽວອ້າຍເຄຈະຍ່າງໄປພຸ້ນໃຫ້ທຸກຄົນໄດ້ເບິ່ງ ບ່ອນເຂົາເຈົ້າໄປຕັ້ງເດີ່ນກະຕໍ້ໃໝ່ໄດ໋ທຸກຄົນນະ. ສ່ວນທາງນີ້ໄກ່ເຂົາເຈົ້າກຳລັງກິນເຂົ້າທີ່ຕົກ ບ່ອນເຂົາເຈົ້າຜັດຂີ້ແກບ ບ່ອນເຂົາເຈົ້າຕຳເຂົ້າໄດ້ຈຸດນັ້ນທຸກຄົນ. ແຕ່ວ່າເຮືອນເຂົາເຈົ້ານີ້ກໍຈະມີໂຮງສີ ແຕ່ເຂົາເຈົ້າຈະບໍ່ໄດ້ຕຳເຂົ້າອີກນະ. ມີໂຮງສີ ເຂົາເຈົ້າສີໄປແລ້ວເຂົາເຈົ້າກໍຜັດອອກຂີ້ແກບທີ່ໂຮງສີເຮັດນະ. ທີ່ເຂົາສີຍັງບໍ່ທັນແລ້ວ ເຂົາເຈົ້າໄປຜັດປະໄວ້ຢູ່ບ່ອນນັ້ນທຸກຄົນເອີຍນະ. ເຂົາເຈົ້າຂີ່ລົດ. ດຽວກະຊິຍ່າງໄປເບິ່ງຜູ້ສາວຫຼິ້ນໂທລະສັບເດີທຸກຄົນ ບ່ອນເກົ່າຫັ້ນແຫຼະທຸກຄົນເອີຍ ບ່ອນທີ່ມີສັນຍານອິນເຕີເນັດຫັ້ນແຫຼະ. ນີ້ຄືທໍ່ເດ້. ຜູ້ບາງຄົນທີ່ຍັງບໍ່ທັນມີເງິນນະ ເຂົາເຈົ້າຍັງບໍ່ທັນເຮັດທໍ່ຫ້ອງນ້ຳຫັ້ນແຫຼະທຸກຄົນ. ສັນຍານເຣງບໍ່? ຍັງໃຊ້ຫຼັງເດີບໍ່? ໃຊ້ຫຼັກເດີໄປ ໃຊ້ຫຼັກຫ້າ ຫຼັກເກົ້າເຣງເດ້ບໍ່ ສັນຍານໃນໂຕນ ຫຼັກເກົ້າເຣງເລີຍ. ແຕ່ຜູ້ສາວເດ້ທຸກຄົນເອີຍ. ໂອ້ ບັງໝວກກັນເບິດແລ້ວຜູ້ສາວ ມີແຕ່ຜູ້ງາມໆເລີຍ. ອາຍະຜູ້ສາວ ເອົາປັດເພງລະໝຸນເຈະທີລະ. ທາງພຸ້ນແມ່ນຜູ້ບ່າວ. ໂອ້ຍ ອາຍະ ອາຍະ ອາຕາເອກະຢາບໍ່ ມາຕາເບິ່ງ ບຣາ ປະນານີສັດວຽຍສັບປະບາດເລີຍ. ໄປສ່ອງແວວຕາເອກະຢາ ເອກະຢາເຮົາກໍຖອດອັດປາກນັ້ນແຫຼະຕາ. ຜູ້ສາວງາມເດ້ຕອນນີ້ ເຂົາເຈົ້າໄດ້ຫຼິ້ນໂທລະສັບ ຫຼືວ່າລົມກັບຜູ້ບ່າວຢູ່ວັນນີ້ເດ້ທຸກຄົນ ສາມຄົນ. ໂອ້ ໂອ້ຍ ງຽບວິໄລແຕ່ກັນໃນເທີມກວາຍຄຶງເຮົາ ເອົາກວາຍກະໝໍລະ ຕະນີ້ເຮີມນຳເລະເດະນຳເປາະກະໝໍ ເສື້ອຄືໆກັນເລີຍ ເຂົາເຈົ້າໃສ່ທຸກຄົນ. ຕ້ອງໄດ້ຊຸມກັນແບບນີ້ແຫຼະ ເພາະວ່າສັນຍານກໍມັນບໍ່ຄ່ອຍຈະມີຫຼາຍ ກໍເລີຍມານັ່ງຫຼິ້ນແບບຊຸມກັນບ່ອນນີ້ນະທຸກຄົນ. ຖ້າວ່າມີສັນຍານອິນເຕີເນັດຫຼາຍ ເຂົາເຈົ້າຈະຢູ່ເປັນກຸ່ມບ່ອນເຮືອນ. ອັນນີ້ແຕ່ລະເຮືອນເຂົາເຈົ້າຈະບໍ່ມີສັນຍານ ກໍເລີຍມານັ່ງບ່ອນຈຸດສັນຍານນີ້ແຫຼະ. ເຂົາເຈົ້າໄດ້ໃຊ້ຫຼັກຫ້າຫຼັກເຈັດເດ້ທຸກຄົນເອີຍ. ຖ້າວ່າໃຊ້ຫຼັກເກົ້າກໍມັນຈະ ບໍ່ຄ່ອຍໄດ້ແຮງປານໃດ ຄືອ້າຍເຄໃຊ້ສັນຍານຫຼັກເກົ້າບໍ່ຄ່ອຍໄດ້ແຮງປານໃດນະ. ນີ້ ຜູ້ບາງຄົນກໍຕ້ອງໄດ້ຂຶ້ນຢູ່ຈຸດໆນີ້ທຸກຄົນເອີຍນະ. ໄດ້ອອກຈາກຈຸດນັ້ນແລ້ວທຸກຄົນເອີຍນະ ໄດ້ອອກບ່ອນຈຸດສັນຍານອິນເຕີເນັດ. ອ້າຍເຄກໍຈະບໍ່ຄ່ອຍໄດ້ຢູ່ບ່ອນສັນຍານອິນເຕີເນັດ ເລີຍມາຍ່າງເລາະແຖວນີ້ນະທຸກຄົນ. ເຂົາເຈົ້າຈະບໍ່ໄດ້ເຕະກະຕໍ້ຈຸດນີ້ເດ້ທຸກຄົນເອີຍນະ. ດຽວຊິຍ່າງໄປພຸ້ນນະ ໄປເບິ່ງບ່ອນເຂົາເຈົ້າເຕະກະຕໍ້ບ່ອນໃໝ່ນະທຸກຄົນ. ຊ່ວງນີ້ມີລົມແຮງ. ຍ່າງໄປບ່ອນໃດກໍເຫັນລົມທຸກຄົນ. ຖ້າວ່າລົມແຮງກໍຈະມີສຽງລົບກວນຫຼາຍ ສຽງລົບກວນຫຼາຍເກີນ. ເປັນກົກໝາກພ້າວຕ່ຳສຸດ ອີກປີປາຍ ອີກປີໜຶ່ງກໍມັນຊິເປັນໝາກໄດ້ແທ້. ນ້ຳບາດານ ນ້ຳບາດານ ບາດານ. ຖ້າວ່າຕອນແລງກໍຈະມີຄົນມາຕັກນ້ຳບາດານຢູ່ນີ້ ແຕ່ຕອນນີ້ ເຂົາຈະຕັ້ງເດີ່ນກະຕໍ້ບ່ອນໃໝ່ເດ້ໂຕນີ້. ໂອ້ ເຂົາຈະຕັ້ງບ່ອນໃໝ່ ບ່ອນເກົ່ານະ ເຂົາເຈົ້າຈະບໍ່ໄດ້ຕັ້ງ. ແຕ່ເສຍດາຍມີລົມແຮງນະ ມີລົມແຮງໜ້ອຍໜຶ່ງ ບ່ອນເຂົາເຈົ້າຕັ້ງ. ບານາລາເຕະບໍ່? ສອງຄົນກໍເຂົາເຈົ້າເຮັດບັດນີ້ ອອກກຳລັງກາຍຍາມຕອນກາງເວັນ. ຜູ້ນີ້ເພິ່ນຂຶ້ນເທິງຕົ້ນໄມ້. ໂອ້ ສະບາຍໃນກລັກ ໂຈະກອງເຊຍໃນປົກແຖວໆໃນເຕາະ ໂຈະກອງເຊຍ ປົກແຖວໃນ ກະຕ້ອຍກະຕໍ່ຕະບຸນເຢິງ. ຕ້ອງທາງກະຕໍ່. ອັນນີ້ແມ່ນເລົ້າເຂົ້າ ມັນເປັນຊົງເກົ່າຊົງເດີມເລີຍ ແຕ່ວ່າເຂົາເຈົ້າຕ້ອງໄດ້ມຸງໂດຍສັງກະສີທຸກຄົນນະ ມຸງໂດຍສັງກະສີ. ບາງທີເຂົາເຈົ້າຈະບໍ່ໄດ້ໃສ່ເດ້. ມາ ດຽວມາເບິ່ງທາງນີ້ກ່ອນ. ເຂົາເຈົ້າຍັງໃຊ້ຢູ່ ຍັງໃຊ້ຢູ່ທຸກຄົນນະ ເຂົາເຈົ້າຍັງໃຊ້ງານຢູ່. ມາເບິ່ງກອງຟືນນະທຸກຄົນ ກອງຟືນມັນມີຢູ່ເດ້ນະ. ຊົນເຜົ່າບຣູໃນຊົນນະບົດນີ້ ເຂົາເຈົ້າຕ້ອງຫາຟືນຫາໄຟເດ້ ກະກຽມໄວ້ ເອົາໄວ້ດັງໄຟນີ້ແຫຼະ ໃນຍາມລະດູໜາວ ຫຼືວ່າໃນຊ່ວງລະດູຝົນ ແລ້ວເຂົາເຈົ້າມາເອົານະ ສະບາຍ. ເຂົາເຈົ້າຫາໄວ້ຕັດໄວ້ແບບນີ້ທຸກຄົນ ຍາວປະມານແມັດໜຶ່ງ ເຂົາເຈົ້າຕັດໄວ້ ແລ້ວເຂົາເຈົ້າຈະມ້ຽນໄວ້ບ່ອນກອງຕະລ່າງເຮືອນ ຫຼືວ່າກອງຕະລ່າງເລົ້າເຂົ້າແບບນີ້ນະທຸກຄົນນະ ສະບາຍ ມັນບໍ່ໄດ້ປຽກ. ກໍເລີຍຮອດຍາມຝົນກໍເຂົາເຈົ້າຈະເອົາມາໃສ່ ເອົາມາດັງໄຟ ມາເຮັດຢູ່ເຮັດກິນນັ້ນແຫຼະ ໜຶ້ງເຂົ້ານະ. ສະແງດແຕ່ກໍເຈີເນາະ. ໂອ້ໂຫ ລົມແຮງ. ອັນນີ້ຄືວຽກຫຼັກຂອງຜູ້ຍິງເຂດຊົນນະບົດເດ້ທຸກຄົນ ມັນຕ້ອງມີການຕຳຫູກຕຳຫຍັງນະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຂົາເອີ້ນວ່າສິ້ນມຸກແປດໄມ້ ໂຕນີ້ ສິ້ນມຸກແປດໄມ້ ເຂົານັບອັນນີ້ແຫຼະ. ຊີ້ນໝົກແປດໄມ້ທຸກຄົນ. ຈຸດໆນີ້ອ້າຍເຄຈະເຄີຍຖ່າຍໃຫ້ທຸກຄົນໄດ້ເບິ່ງນະ ແຕ່ວ່າບາງທີກະຊ່ວງລະດູໜາວລະດູຫຍັງທຸກຄົນເອີຍ ແຕ່ວ່າອ້າຍເຄມາໃຫ້ທຸກຄົນໄດ້ເບິ່ງວິຖີຊີວິດໃນຊ່ວງຕອນນີ້ທຸກຄົນເອີຍ. ເດືອນ 4 ກະມັນຍັງໜາວໄດ໋ຊ່ວງນີ້ ບ່ອນພັກຜ່ອນເຂົາເຈົ້າເຮັດຄັກ. ກຳລັງຍ່າງເລາະບ້ານເລີຍທຸກຄົນເອີຍ. 15 ໂມງປາຍແລ້ວເດ້ ໄດ້ຜ່ານໄປຫຼາຍຊົ່ວໂມງນະ ເມື່ອກີ້ກະ 1 ໂມງ. ໂອ້ ເຂົາເຈົ້າມາຕຳຫູກຢູ່ຈຸດນີ້. ອັນໃດກຣັກເຊັນ ມຸກສາບໍ່ໃນບໍ່ເວຍ? ມຸກໜ່ວຍ ເຂົາເຈົ້າຮ້ອງມຸກໜ່ວຍໂຕນີ້ ງາມຢູ່ ລາຍມັນງາມຢູ່ເດ້. ໜຶ່ງ ສອງ ສາມ ສີ່ ຫ້າ ອໍ ມຸກສາມໄມ້ ອໍ ຕິ ກະໄດກໍເຮີມ ກຣັກ ເລືອກເຮີມກວຍສະກັດເຊັນ ເລືອກເຮີມ. ຄັກຢູ່ເດ້ທຸກຄົນ ມີມີດຕັດ ມີອັນນີ້ ຫຼອດ ຫຼອດເຂົາຕ້ອງຕັດເອົາໄມ້ຜາງຕົວນ້ອຍນັ້ນແຫຼະ ເອົາມາໃສ່. ອໍ ຕິ ມາຍ່າງອີກຈຸດນີ້ທຸກຄົນ ເມື່ອກີ້ເຮົາໄດ້ພາທຸກຄົນໄປເບິ່ງຊີ້ນນະ ຊີ້ນສາມໄມ້ກໍມີທຸກຄົນເອີຍ. ຖາມເຂົາເຈົ້າວ່າເຂົາເຈົ້າຮ້ອງວ່າມຸກໜ່ວຍນະ ມຸກສາມໄມ້ ມຸກສາມເຂົາເຈົ້າບໍ່ໄດ້ເອີ້ນ ເຂົາເອີ້ນມຸກໜ່ວຍ. ນີ້ຄືເຮືອນໄກ່ ຄອກໄກ່ ເຮືອນເຂົາເຈົ້ານະ ສຳເລັດແລ້ວ. ໝາກລະໝູ ເຂົາເຈົ້າກິນໝາກລະໝູຢູ່ນັ້ນ ເດັກນ້ອຍ ເດັກນ້ອຍປິດເອົາໝາກລະໝູດ. ຮອດຍາມໝາກລະມຸດລຳໄຍສຸກແລ້ວໄດ໋ທຸກຄົນເອີຍ ເດືອນ 4 ແລ້ວນະ ເດືອນ 4 ລາວກໍຍັງເດືອນ 3 ໂລກທຸກຄົນເອີຍ. ອັນນີ້ເປັນກົກໄມ້ ກົກໝາກມ່ວງທີ່ມັນຕາຍນະທຸກຄົນ ມັນເຖົ້າແລ້ວ ມີແມງກິນໝາກມັນກໍເລີຍມັນຕາຍ. ໄດ້ພໍ້ແມ່ຄ້າຂາຍສາລີທຸກຄົນ. ກູຈະເງິນມຸມປອງແດ່ເດີ ເດີເອີຍ ມຸມປອງ 5000 ບໍ່? ປອງ 10000. ໂອ້ ຟອງຜູ້ຮ່ວມຫອມ ເພິ່ນ ເອື້ອຍເພິ່ນມາຂາຍສາລີເດ້ ຂາຍເລາະແຖວບ້ານນີ້ແຫຼະ ຖົງລະ 5000 ຖົງລະ 5000 ທຸກຄົນເອີຍ. ຖົງຫ້າຫຼືຖົງ 10 ເອື້ອຍ? ເອື້ອຍເພິ່ນຂາຍເດ້ ໂອ້ ມາເລາະຂາຍແຖວບ້ານນີ້ເດ້ທຸກຄົນເອີຍ. ກຳໄລເພິ່ນບາງທີກະງາມ ບາງທີກະບໍ່ງາມ ບໍ່ຮູ້ຈັກຄືກັນນຳເອື້ອຍເພິ່ນນະທຸກຄົນ. ມີແຕ່ອ້າຍເຄຈະໄດ້ ກະບໍ່ໄດ້ຖາມເອື້ອຍເພິ່ນ ບໍ່ກ້າໄດ້ຖາມນະ ວ່າເພິ່ນໄດ້ຂາຍສາລີ ຂາຍແບບໃດ ຂາຍແນວໃດເນາະທຸກຄົນ. ພໍ່ເຖົ້າເພິ່ນມາແຕ່ໄຮ່ແຕ່ສວນນີ້ແຫຼະ ຫຼັກໆກໍຄື ມາແຕ່ນາທຸກຄົນເອີຍ ກໍເລີຍແບກຟືນ ແບກຟືນເມືອນຳນະ ອາໄສມາດັງໄຟ ມາໃຊ້ຟືນໃນຍາມຕອນເຊົ້າຕອນແລງ ຈະຟິງຢູ່ຕາລ່າງເຮືອນຫັ້ນແຫຼະ. ໂອ້ ເຕັມໄປດ້ວຍຜູ້ສາວ ເຂົາເຈົ້າຈະຂຶ້ນຫຼິ້ນຢູ່ກົກໄມ້ ຢູ່ງ່າໄມ້ ງ່າໝາກມ່ວງນະ ປະມານນັ້ນແຫຼະ. ດຽວອ້າຍເຄກະສາກພາວເວີໄວ້ຢູ່ເຮືອນນີ້ທຸກຄົນ ດຽວກະຊິໃຫ້ທຸກຄົນໄດ້ເບິ່ງບັນຍາກາດຢູ່ບ້ານອ້າຍເຄອີກທຸກຄົນເອີຍ. ເອົາພາວເວີກ່ອນຈຶ່ງເມືອ. ຕອນນີ້ກໍໄດ້ຂີ່ລົດອອກຈາກເຮືອນເຂົາເຈົ້າ ບ່ອນທີ່ອ້າຍເຄຈອດລົດນະທຸກຄົນ ຊິມຸ່ງໜ້າໄປສູ່ໝູ່ບ້ານອ້າຍເຄນະ ຫ່າງຈາກໝູ່ບ້ານກະ 300 ແມັດນະ. ຕອນນີ້ກຳລັງຍ່າງໄປເລີຍ ແຕ່ວ່າຖ້າວ່າເຮົາຍ່າງເອົາກໍໄດ້ນະ ແຕ່ວ່າການໄປກໍເຮົາບໍ່ຄ່ອຍຈະຍ່າງ ໄດ້ຂີ່ລົດແຫຼະ ມັນຈຶ່ງໄປສະບາຍໄກໆນີ້ທຸກຄົນ. ຕອນນີ້ກໍ 16 17 ໂມງ. ເຈົ້າ ເຈີລະ ໃກ້ຊາເບີນ ກໍໄປຕົ້ນເບີດ. ຊຸຍເບີນດັກແດ່ ໃນລະຫວ່າງທາງໄດ້ພໍ້ເຂົາເຈົ້າມາແຕ່ໄປຫາດັກແດ້ ໄປຫາຜັກຫາຫຍັງນີ້ແຫຼະ ຫາອາຫານຕອນແລງນະທຸກຄົນນະ. ມັນເປັນວິຖີຊີວິດຊາວບ້ານ. ໂອ້ຍ ກຳລັງມຸ່ງໜ້າໄປບ້ານອ້າຍເຄທຸກຄົນເອີຍນະ. ຖ້າວ່າຂີ່ລົດກະນາທີໜຶ່ງທຸກຄົນເອີຍ ບາງທີກະບໍ່ຮອດນາທີໜຶ່ງນະ ອາດຊິຮອດໂລດ. ໂອ້ ລົມນະ ສາມສີ່ມື້ແລ້ວທຸກຄົນເອີຍ. ບ່ອນນີ້ດິນຊາຍ ມັນອາດຈະພຶດໆແດ່ໜ້ອຍໜຶ່ງ ກັບການຖືມໍເຕີໄຊ ຫຼືວ່າຂີ່ລົດຈັກ. ເອີຍ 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 ນະ ຮອດໝູ່ບ້ານອ້າຍເຄແລ້ວຕອນນີ້. ໝູ່ບ້ານນ້ອຍໆນະ ຍັງບໍ່ທັນໄດ້ມີໄຟຟ້າໃຊ້ທຸກຄົນ. ນີ້ແຫຼະ. ເອົາ ຜ່ານໄປຫຼາຍນາທີເນາະທຸກຄົນເອີຍ. ຕອນນີ້ກໍ 17 ໂມງກັບ 32 ນາທີທຸກຄົນເອີຍ. ຕອນນີ້ອ້າຍເຄມາຮອດໝູ່ບ້ານອ້າຍເຄແລ້ວເດ້ທຸກຄົນນະ. ກໍຖືວ່າ ຕອນນີ້ກະກຳລັງຍ່າງເລີຍ ສອງມື້ບໍ່ໄດ້ອາບນ້ຳອ້າຍເຄທຸກຄົນ. ອັນນີ້ຄືຫົວໂພນບ່ອນທີ່ສາວໆຫຼິ້ນໂທລະສັບຍາມກາງຄືນນະ ເພາະວ່າຈຸດນີ້ນະມີສັນຍານອິນເຕີເນັດນະທຸກຄົນ. ເຂົາເຈົ້າກໍເລີຍມານັ່ງຫຼິ້ນນະທຸກຄົນ. ສັງເກດຢູ່ຫົວໂພນນີ້ ແປ້ນຂະໜາດເລີຍທຸກຄົນ. ນີ້ແມ່ນເລົ້າເຂົ້າ ມີງົວກິນຫຍ້າເດ້ທຸກຄົນ. ຫຼັງຈາກກ່ຽວເຂົ້າແລ້ວ ແລ້ວຝົນຕົກຫາກະເທື່ອໜຶ່ງນະ ແຕ່ວ່າຫຍ້າມັນກໍຈະອອກນະ. ຝົນຕົກເທື່ອໜຶ່ງຫຍ້າກໍເລີຍອອກ. ຜູ້ສາວຂຶ້ນແຕ່ອາບນ້ຳ. ກະດັງຕົວະສະແງດ ອັນນີ້ແມ່ນເບີເດີ ອັນນີ້ໄງ. ໂອ້ ໂອ້ ກະໜ່ຳ. ນີ້ຄືຄາງໝູ ບ່ອນເຂົາເຈົ້າໄດ້ເກືອໝູເກືອໄກ່ ເກືອໝູເກືອເປັດເກືອໄກ່ໃນຍາມຕອນເຊົ້າຕອນແລງ. ຕອນນີ້ເຂົາເຈົ້າໄດ້ເກືອເປັນທີ່ຮຽບຮ້ອຍນະ ເກືອໝູ 17 ໂມງ ເຂົາເຈົ້າເກືອໝູແຕ່ 8 ໂມງ ເອົ້າ ແຕ່ 16 ໂມງ 4 ໂມງຫັ້ນນະ ຕອນນີ້ 17 ໂມງທຸກຄົນ. ບັງແລຈູກະ ອັນນັ້ນຫວາ? ແຊນມຸກເດີນະບໍ່? ອັນໃດ? ມຸກຕະເກ. ໂອ້ ຊີ້ນມຸກເກົາໄມ້ ແປດໄມ້ ເກົາໄມ້ນະ ມຸກຕະເກ ເກົາໄມ້. ໂອ້ ງົວເຂົາເຈົ້າງາມ ງົວງາມແຮງ. ອາກາດໜາວໄດ້ໜ້ອຍໜຶ່ງ ຖ້າວ່າອາບນ້ຳກະຊິອາບແຕ່ 14 ໂມງ ຫຼືວ່າ 13 ໂມງນະ ແຕ່ 1 ໂມງ 2 ໂມງຫັ້ນແຫຼະຊິລົງອາບນ້ຳ. ຕອນນີ້ກະບໍ່ໄດ້ອາບແລ້ວ ສອງມື້ ຕິດໜີ້ນ້ຳແລ້ວສອງມື້. ຄົນຢູ່ບ້ານອ້າຍເຄບໍ່ຄ່ອຍຈະມີຫຼາຍເດ້ ຜູ້ສາວກະສອງຄົນສາມຄົນນັ້ນແຫຼະ ເຂົາເຈົ້າໄປນັ້ນໄປນີ້ນະ ໄປຫາເຮັດວຽກ ໄປຫາເຮັດງານທຳ. ໂອ້ ໝາກລຳໄຍນະ ບ້ານອ້າຍເຄມີຫຼາຍເດ້ທຸກຄົນ. ສາວນ້ອຍເດ້ຫັ້ນ ຜູ້ສາວນ້ອຍ. ໂອ້ ສາວໆ ເຂົາຈະຖືຫວີເດ້ ຫຼັກໆ ເຂົາຈະຖືຫວີເດ້ທຸກຄົນ. ຈຸດໆນັ້ນຄືຈຸດສັນຍານອິນເຕີເນັດຫັ້ນນະ ເຂົາເຈົ້າມານັ່ງຫຼິ້ນຕອນແລງນະທຸກຄົນເອີຍ. ຕ້ອງຂໍໂທດທຸກຄົນວ່າ ກ້ອງອ້າຍເຄບໍ່ຄ່ອຍຈະແຈ້ງປານໃດນະ ມັນບໍ່ຄ່ອຍຊັດປານໃດ. ສັນຍານເຮ່ງກີມັນ ສັນຍານຫຼັກເທົ່າໃດ ໄມ່ໃຊ່ ຫຼັກ 9 ຫຼັກ 5 ເຮ່ງຕິບັດນີ້ບໍ່? ອາການເທົ່າຕ້ອງໂຕຍ ສະເໜຽດ ກູມອດແກລວສະເໜຽດ. ໂອ້ຍ ຜູ້ສາວຖືຫວີມານຳເດ້ທຸກຄົນ. ສັນຍານ 4G ບໍ່? 4G ມາ 3G ປົດໝວກແມ່. ອາຍກ້ອງນະ ປົດໝວກບໍ່ໄດ້ນະທຸກຄົນ ນ້ອງເພິ່ນອາຍກ້ອງ. ນີ້ຄືເງິນເຂົາເຈົ້າ ໄມ້ຕິ້ວເຂົາເຈົ້າເຮັດ. ອັນນີ້ກະຖ້າໄລ່ເປັນເງິນກະ 500,000 ກີບ. ເທິງໄມ້ຕິ້ວກະຈະເປັນບ່ອນນອນຂອງເຈົ້າຖິ່ນເດ້ນີ້ ມີຜ້າຫົ່ມຄັກແນ່ເພິ່ນໄດ້ນອນທຸກຄົນ. ທາງນີ້ຄືຜູ້ສາວ ແຊັດຫາຜູ້ບ່າວແລ້ວເຂົາເຈົ້າ ຕອນແລງຍາມນີ້ນະ ເຂົາຈະຊຸມແຊວໄປຫາບ່ອນຈຸດສັນຍານອິນເຕີເນັດຫັ້ນແຫຼະທຸກຄົນນະ. ມາເບິ່ງທາງໄວລຸ້ນກຳລັງຊອກຫາແຫຼ່ງເດ້ ເຂົາເຈົ້າຈະຕີແຫຼ່ງຕີຫຍັງ. ເຈົ້າເກມບໍ່ບຸນທັນ? ເຈົ້າເກມບໍ່ບຸນທັນ? ດຽວເຮົາມານັ່ງຜິງໄຟກ່ອນທຸກຄົນເດີນະ ຕອນແລງກໍຕ້ອງໄດ້ຜິງໄຟ ນີ້ ມີໝາມີຫຍັງມາຜິງນຳ ມັນກະເປັນຮູ້ສຶກໜາວຄືກັນເດ້ທຸກຄົນ. 17 ໂມງກັບ 40 ນາທີ. ເຈ້ສະດາວເຈີເດ້. ກ້ອງແມ່ນ້ອງແຈ້ງບໍ່ມັນ? ກ້ອງໂທລະສັບແມ່ນ້ອງແຈ້ງ. ໂອ້ ເອົາແມ່ ເອົາແມ່ ເປີດນີ້ແມ່. ທັກຫາປະຫຼວບໍ່? ທັກຫາແຟນບໍ່? ນີ້ ຍັງໂສດບໍ່? ຍັງໂສດບໍ່ ຫຼືວ່າສະຫຼະໂສດແລ້ວບໍ່? ຕົວນີ້ແຈ້ງ ຕົວນີ້ແຈ້ງ. ນີ້ເປັນສາວງາມປະຈຳໝູ່ບ້ານອ້າຍເຄເລີຍເດ້ທຸກຄົນ. ນີ້ນ້ອງເພິ່ນເປີດກ້ອງບໍ່? ແມ່ຖ່າຍກ່ອນນີ້ ຖ່າຍຮູບບໍ່? ນ້ອງເພິ່ນວ່ານັ່ງຫຼິ້ນຢູ່ນີ້ ເພາະວ່າຈຸດນີ້ເປັນຈຸດສັນຍານອິນເຕີເນັດເດ້ທຸກຄົນ. ອັນນີ້ຖ່າຍມັນບໍ່ໂລະເຮີມ. ສັນຍານເສຂີດ ສັນຍານເສຂີດ ສອງສາມຂີດ. ນີ້ຕິກຕັອກຕົວເປັນຄ້າງບໍ່? ຮະ? ເອົາຄ້າງເລີຍ. ຕັ້ງປະເສ ຕັ້ງໃຫ້ຕັ້ງປະ ໄມ່ຕັ້ງ ເດືອນເລີຍ. 50 ມາແສນໜຶ່ງ 60 ພັນ. ໂອ້ ນ້ອງເພິ່ນໄດ້ຕັ້ງເນັດ ຕັ້ງລາຍເດືອນເລີຍ ງ່າຍໆ ຕັ້ງລາຍເດືອນ 95 ຄືຟຣີເລີຍ 95 ຟຣີ ເອົາຈັບປະເລີຍ. ເຕັມເດືອນກໍມີຈະຮັບຍຸງແຍະແມ່ນ ຄືຟຣີເລີຍ. ໂອ້ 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 ນ້ອງເພິ່ນໄດ້ໃຊ້ອິນເຕີເນັດ ຕັ້ງລາຍເດືອນ 60 ພັນກີບເດ້. ໄດ້ເບິ່ງຕິກຕັອກເບິ່ງຫຍັງເນາະ ສະບາຍຢູ່. ບ້ານອ້າຍເຄມີສັນຍານອິນເຕີເນັດເດ້ທຸກຄົນ ແຕ່ວ່າເສຍດາຍທີ່ຍັງບໍ່ໄດ້ມີໄຟຟ້າໃຊ້ນະ. ຖ້າເຮົາຢາກສາກ ຖ້າເຮົາຢາກສາກໂທລະສັບສາກຫຍັງກໍຕ້ອງໄປສາກຢູ່ບ້ານເຂົາຫັ້ນແຫຼະທຸກຄົນເອີຍນະ. ທາງພຸ້ນເດັກນ້ອຍກຳລັງປິດເອົາໝາກລະມຸດນີ້ແຫຼະ ໝາກລະມຸດ ໝາກລຳໄຍ ກຳລັງເລີ່ມເດ້ ກຳລັງເລີ່ມຊິສຸກເດ້ທຸກຄົນ ທາງນັ້ນນະ. ນີ້ເປັນບ່ອນເດັກນ້ອຍຫາເຕະກະຕໍ ຫຼືເຕະຫຍັງ. ອາກາດມັນຊິມືດໆແລ້ວຈັກໜ້ອຍນະທຸກຄົນ. ຕອນນີ້ກໍ 18 ໂມງຍັງ 17 ໂມງກັບ 50 ເອົ້າ 17 ໂມງ 50 ນາທີທຸກຄົນ. ຕອນນີ້ກໍກຳລັງຢູ່ໃຫ້ ຢູ່ຖາມນ້ອງໆເພິ່ນນະທຸກຄົນເອີຍ. ນ້ອງເພິ່ນຢູ່ຄົນດຽວ ບໍ່ມີໝູ່ນະ ໝູ່ນ້ອງເພິ່ນກໍອາດຈະໄປເຮັດວຽກ ໄປຫາເຮັດງານນະ ນ້ອງເພິ່ນໄປຫາເຮັດງານໄດ໋ທຸກຄົນ. ແລະອີກຢ່າງນ້ອງເພິ່ນກໍຫາກໍກັບມາແຕ່ບ້ານອື່ນໄດ໋. ເອົາ ວິລະກີຮົວເຕມັນ ປະຕູຮົວເຕ ສັນຍານເຣງເຕ ວິລະກີມາຕູນ ລາເກົ່ານີ້ເດ້. ໂອ້ ສັນຍານລາເກົ່າຢູ່ບ້ານເຂົາເຈົ້ານັ້ນມີຫຼາຍແຮງເດ້ທຸກຄົນ ສັນຍານແຮງກວ່າບ້ານນີ້ອີກ. ສັນຍານຢູ່ ສັນຍານແຕ່ເມືອງພີນ ສັນຍານແຕ່ເມືອງພີນນັ້ນ ແມ່ນຫະ ແມ່ນເລີ ສັນຍານແຕ່ເມືອງພີນເລີ. ນະ ນີ້ເປັນສາວງາມປະຈຳໝູ່ບ້ານອ້າຍເຄເລີຍທຸກຄົນເອີຍ. ທຸກຄົນເອີຍ ນີ້ແຫຼະ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງວິຖີຊີວິດສອງບ້ານເລີຍນະທຸກຄົນນະ. ໃນວິດີໂອກ່ອນກະຖືວ່າເປັນໝູ່ບ້ານທີ່ຢູ່ຕິດໆກັບບ້ານອ້າຍເຄທຸກຄົນເອີຍ. ແຕ່ສຳລັບວິດີໂອນີ້ນະ ເປັນວິດີໂອຢູ່ບ້ານອ້າຍເຄເອງເລີຍທຸກຄົນເອີຍນະ. ນີ້ແຫຼະເປັນວິຖີຊີວິດໃນຍາມຕອນແລງ ຫຼືວ່າຕອນກາງເວັນນະທຸກຄົນເອີຍ ກາງວັນ ກໍປະມານນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍນະ. ສຳລັບຜູ້ສາວເນາະ ເຂົາເຈົ້າຈະອາບນ້ຳແຕ່ 2 ໂມງ ຜູ້ສາວກໍເຂົາເຈົ້າຮູ້ສຶກໜາວຄືກັນນະທຸກຄົນນະ. ບັນຍາກາດບ້ານອ້າຍເຄເຕັມໄປດ້ວຍເດີ່ນນະ ເດີ່ນຫຍ້າ ມັນເປັນເດີ່ນບ່ອນລ້ຽງງົວລ້ຽງຄວາຍນະທຸກຄົນເອີຍນະ. ນັ້ນແຫຼະທຸກຄົນເອີຍ ສຳລັບວິດີໂອວິຖີຊີວິດນະ ເລາະຊົມໝູ່ບ້ານນະທຸກຄົນ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນເອີຍ. ບາຍບາຍທຸກຄົນ.